27 ມາເອົາຜົນກວດ ຜົນກວດໂຕທີ່ວ່າກ່ຽວກັບຫົວເຂົ່າເຮົາ ລົດຈັກເຮົາລົ້ມນັ້ນ ລົ້ມແລ້ວເອັນຄວາຍຫົວເຂົ່າເຮົານະຂາດ ຂາດເສັ້ນ ຂາດສອງເສັ້ນ ເອັນຄວາຍຫົວເຂົ່າ ແລ້ວກໍເອັນເສັ້ນໃນຂາດ ແລ້ວເພິ່ນວ່າຊິຫຍິບມື້ໃດ ເພິ່ນນັດມາ ແລ້ວຊຸດກ່ອນເຮົາກໍໄດ້ເວົ້າສູ່ພໍ່ຕູ້ພໍ່ຟັງວ່າ ພໍ່ເອີຍ ເພິ່ນໃຫ້ຫຍິບໃດ ຫຍິບກໍຫຍິບ ເພິ່ນວ່າ ຄັນແມ່ນຫຍິບລາຄາເທົ່າໃດເທົ່າໃດ ກໍເລີຍວ່າ ຂ້ອຍໄປໂຮງໝໍ ຂ້ອຍຊິຖາມທ່ານໝໍລາຍລະອຽດເດີ ໝໍກໍເລີຍວ່າ ຖ້າວ່າຫຍິບ ຄັນບໍ່ຫຍິບແລ້ວບໍ່ດີ ຊິຍ່າງເປັນພິການແບບນີ້ເລີຍ ຖ້າຫຍິບແລ້ວບໍ່ພິການ ເພິ່ນວ່າຊິຍ່າງພັກຟື້ນເດືອນໜຶ່ງ ກໍຊິຍ່າງໄດ້ຄືຄົນປົກກະຕິ ແລ້ວບາດນີ້ລະເຮົາຫັ້ນຖາມໝໍ ຄັນແມ່ນເປັນເງິນໂດລາຫັ້ນ 3000 ໂດລາ ຖ້າເປັນເງິນກີບເຮົາໄດ້ 60 ລ້ານ ເພິ່ນວ່າຊິໄດ້ຫຍິບ ຊິໄດ້ຢູ່ໃນໂຮງໝໍປະມານທິດໜຶ່ງ ຫຼື 5 ມື້ ເພິ່ນວ່ານີ້ແຫຼະ ຫຍິບຜ່ານກ້ອງ ເພິ່ນວ່າຫຍິບຕໍ່ເອັນຜ່ານກ້ອງຈັ່ງຊິໄດ້ດີ ຖ້າບໍ່ຫຍິບບໍ່ຫຍັງໄດ້ບໍ່ດີ ເພິ່ນວ່າແນວນີ້ນະ. ແລ້ວເຮົາກໍໄດ້ມາເອົາຜົນກວດ ຜົນກວດ MRI ຜົນກວດ MRI ນີ້ເດ້ ຜົນກວດ MRI ແລ້ວກໍຊິມາໃຫ້ໝໍອ່ານເບິ່ງ ໝໍອ່ານວ່າຊິເປັນແນວໃດ ແລ້ວເຮົາກໍຊິໄດ້ເລື່ອນເພິ່ນໄປສາກ່ອນ. ແຕ່ກີ້ວ່າພໍ່ຕູ້ພໍ່ວ່າໃຫ້ຄົວດ່ວນ ໃຫ້ມັນດີມັນເຊົາໄວໆ ເພິ່ນມາແລ້ວພໍໄດ້ຄົວໄດ້ຄາວເພິ່ນ ພໍໄດ້ໂຈມໄດ້ອຸ້ມເພິ່ນ ເພິ່ນວ່າ ບາດນີ້ເພິ່ນບໍ່ຢູ່ເລີຍ. ເຮົາກໍຊິບໍ່ໄດ້ມີເງິນປິ່ນປົວຕົວເອງ ເຮົາກໍຊິໄດ້ຢຸດສາກ່ອນ ເຮົາກໍຊິມາເລື່ອນໝໍໄປ ວ່າປະມານເຮົາຫາເງິນໄດ້ ເຮົາຊິເອົາເບີດັອກເຕີໄວ້ ຖ້າເຮົາຫາເງິນໄດ້ ຊອກມາຫາໄດ້ ເຮົາຈັ່ງຊິໄດ້ມາປິ່ນມາປົວນຳເພິ່ນ ມາໃຫ້ເພິ່ນປົວເພິ່ນຫຍິບໃຫ້. ເຮົາກໍ ແຕ່ເກົ່າຍັງວ່າອາໄສພໍ່ຕູ້ພໍ່ ເພິ່ນໃຫ້ປົວ ເພິ່ນຈະໄດ້ໃຫ້ປົວ ບາດນີ້ເພິ່ນໄປແລ້ວ ເພິ່ນບໍ່ຢູ່ແລ້ວ ເຮົາກໍຊິບໍ່ມີກຳລັງເງິນເຖິງ. ແຕ່ທຸກມື້ນີ້ກໍຍັງ ຄັນບໍ່ມີອັນອ້າຍເອື້ອຍປ້າລຸງນ້າບ່າວນ້າສາວ FC ເບິດທຸກຜູ້ທຸກຄົນ ກັບອ້າຍເອື້ອຍຢູທູບເບີເບິດທຸກຄົນ ມາໂມມາທານນຳພໍ່ຕູ້ພໍ່ ເຮົາກໍຍັງຊິບໍ່ມີຮອດເງິນເຮັດກອງບຸນໃຫ້ພໍ່ຕູ້ພໍ່. ອັນນີ້ສາທຸເດີ ເຈົ້າບຸນເຈົ້າຄຸນ ປ້າລຸງອາວອາ ພໍ່ແມ່ປ້າລຸງຢູ່ຫຼາຍໆປະເທດຫຼາຍລັດ ໂອນເງິນມາຊ່ອຍໂມບຸນກິນທານນຳພໍ່ຕູ້ພໍ່ ເຮົາກໍໄດ້ເກັບໄດ້ກຳເອົາເງິນຈຳນວນນັ້ນມາຊື້ກອງບຸນໃຫ້ພໍ່ຕູ້ພໍ່ ຈັ່ງໄດ້ເປັນກອງບຸນ. ກະຊັ້ນພໍ່ຕູ້ພໍ່ຊິບໍ່ໄດ້ກອງບຸນ ຊິໄດ້ແຕ່ພາເຂົ້າພາດຽວນຳເມຍ. ບາດນີ້ເຮົາກໍໄດ້ເຮັດລຽບຮ້ອຍໝົດແລ້ວ ແລະເລື່ອງປົວເຮົາເອງນີ້ ເຮົາຄືຊິບໍ່ມີປັນຍາໄດ້ປິ່ນໄດ້ປົວຕົວເອງແຫຼະ ຊິບໍ່ມີປັນຍາປິ່ນປົວຕົວເອງ ເຮົາກໍຊິໄດ້ເຍືອດໝໍໄປສາກ່ອນ ຈົນກວ່າສະວ່າເຮົາຈະຫາເງິນໄດ້ ຫາບໍ່ໄດ້ເຮົາກໍຊິບໍ່ໄດ້ປົວ ກໍຊິຄ່ອຍໄປແບບນີ້ແຫຼະ ຊິເຢັກເພວໄປແບບນີ້ແຫຼະ ພິການຂະຫຍາມັນ ເຮັດແນວໃດເຮົາກໍບໍ່ມີກຳລັງແຮງເນາະ. ເງິນ 50-60 ລ້ານ 3-4 ພັນໂດລາ 2-3 ພັນໂດລາ ເຮົາບໍ່ມີປັນຍາແຫຼະ ເບິດບຸນພໍ່ຕູ້ພໍ່ໄປແຫຼະ. ເຮົາກໍໄດ້ມາລໍຖ້າພົບໝໍ ຖ້າດັອກເຕີ ເຂົ້າເປັນຄິວ ແຕ່ລະຄິວ ເຮົາກໍຊິໄດ້ມາປົວຢູ່ໂຮງໝໍ 150 ຕຽງ. ບ່ອນເຮົາມານີ້ກໍແມ່ນໂຮງໝໍ 150 ຕຽງເດີ. ເຮົາກໍຊິມາເລື່ອນດັອກເຕີເພິ່ນວ່າເຮົາຍັງບໍ່ພ້ອມປິ່ນປົວ ຜົວກໍຫາກະເສຍໃໝ່ແດ່ ເງິນຄຳກໍບໍ່ທົບບໍ່ທັນ. ນ້ອງຍັງບໍ່ພ້ອມ ຕະບິດວ່າຊິຜ່າຕັດວັນທີ 27 ເນາະ ມາຄົບອ້າຍຊຸມນີ້ ພໍດີເມື່ອຜົວເສຍ. ໂອ້ ເຮົາກໍເຮັດບຸນແລ້ວມື້ຊືນນີ້. ເນາະ ເສຍໃຈນຳ. ນ້ອງ ບໍ່ເປັນຫຍັງ ມີແຕ່ວ່າເລື່ອນກ່ອນກໍໄດ້ເດີ. ໂດຍ ແລະນ້ອງອາດຈະຂໍເບີດັອກເຕີແດ່. ໄດ້ໆ ຊິເອົາໃຫ້ໄດ້ ພ້ອມແລ້ວຍັງມາເຮັດ ເພາະເຮົາຮູ້ແລ້ວເດ້. ແມ່ນ. ວ່າມັນເປັນຫຍັງ. ຕຳອິດກໍເພິ່ນກໍວ່າໃຫ້ຜ່າຕັດດ່ວນຫັ້ນແຫຼະ. ເພິ່ນຊິສົ່ງເງິນມາໃຫ້ ເພິ່ນເມືອຕາຍຢູ່ເມກາພຸ້ນເດ້. ໂອ້ໂຫ ເມືອປົວເປັນມະເຮັງຕັບ ວ່າຊິມາ ພໍດີເສຍມື້ວັນພະຫັດນະ. ໂອ້ ໂອເຄ ໂທຫາວ່າໄດ້ໄປຊ່ວຍອາຈານບໍ່ ຖາມເນາະ. ເອົາໄວ້ມາຂຽນອອກພີ້ ຄັນເປັນຈັ່ງໃດລະບອກນະ ວ່ານັ້ນນະ. ກັບຂຽນອອກ ຄັນບໍ່ມີໃຜໄປລະສົ່ງມາພີ້ ເບິ່ງເລີຍ ຕອນແລກ ຄັນອາຈານບໍ່ໄປນະເດີ ຄັນເພິ່ນໄປລະກໍແລ້ວ ຕອນບ່າຍ. ເປັນຈັ່ງໃດລະບໍ່ ຕອນທ່ຽງ? ມີແຕ່ຜ່າຕັດຢ່າງດຽວແຫຼະເນາະ ທ່ານໝໍ ຈັ່ງຍ່າງບໍ່ກະເພວ. ແມ່ນ ຈະມີເອັນໄຂໜ້າຂາດນີ້ແຫຼະ ມີ ມີຈານຮອງນຳ. ທຳອິດກໍວ່າຊິຜ່າຕັດ ມາພົບອ້າຍ ແລ້ວຊິໃຫ້ອ້າຍນັດເລີຍ ເພິ່ນພັດມາເສຍກ່ອນ ເສຍກໍ ເປັນດົນເລີຍ. ເປັນໄດ້ 3 ເດືອນແລ້ວເດ້ອ້າຍ. 3 ເດືອນ. ໂດຍ. ຈະແຊັດຫາເດີ. ໂດຍ ໂດຍ. ຈະແຊັດຫາອັນນັ້ນອີກແລ້ວ ຂ້ອຍຊິເບິ່ງຢູ່ນຳແຜ່ນຊີດີຕື່ມ. ໂດຍ. ແລ້ວຂ້ອຍຊິອັນນັ້ນ ຕິດຕໍ່ຫາເຈົ້າຕື່ມ. ໂດຍ ໂດຍ. ແຕ່ດຽວນີ້ເຂົາກໍແປລະອຽດແລ້ວ ແຕ່ວ່າຂ້ອຍຊິຄອນເຟີມອີກວັນໜຶ່ງ. ໂດຍ. ແຕ່ຫຼັກໆກໍແມ່ນມີເອັນໄຂວ່ໜ້າກັບຈານຮອງ. ໂດຍ ເອັນໄຂວ່ໜ້າກັບຈານຮອງເນາະ. ແມ່ນໆ ຫຼັກໆ. ສະເພາະເວລາເຮົານັ່ງຂັດສະມາດກໍບໍ່ໄດ້ ນັ່ງຕໍ່ໝໍ້ກໍບໍ່ໄດ້ ມັນເຂັງ. ຊິມີກະດູກອັນນັ້ນແຫຼະ ກະດູກອັນນັ້ນ ອັນນີ້ກະດູກອ່ອນຫັ້ນນະ ເລີ່ມຫ້ຽນລະ. ໂດຍ. ນີ້ສ່ອງໄຟເບາະນີ້? ສ່ອງເບິດເລີຍເດ້. ບໍ່ ອັນນັ້ນສ່ອງໄຟທຳມະດາ. ໂອ້ ອັນສ່ອງຢູ່ ຖ້າຢືນ ຖ້າຢືນ. ບໍ່ ບໍ່ໄດ້ສ່ອງຈັກເທື່ອ. ໂດຍ. ອໍ ວ່າຊັ້ນສ່ອງບໍ່ມື້ນີ້ ສ່ອງບໍ່ ຫຼືຈັ່ງໃດ? ແຕ່ວ່າ ແຕ່ຢູ່ນີ້ນີ້ເຂົາແປນີ້ຈະເປັນຂັ້ນສອງເດ້ນີ້ ອັນນັ້ນກະດູກອ່ອນມັນຫ້ຽນນີ້. ອໍ. ເນາະ ຕົວນີ້ຊິພາໃຫ້ເຈົ້າ ເວລາເຈົ້າພັກຫົວເຂົ່າ ຫຼືວ່າເຈົ້ານັ່ງພັບແຜບ ຫຼືວ່ານັ່ງຍົງຍໍຊີ້ນະ ຮູ້ສຶກເຈັບຄັນ. ແມ່ນ. ແມ່ນຍ້ອນອັນນັ້ນ ກະດູກອ່ອນເຮົາມັນຫ້ຽນ. ໂດຍ. ເຮົາເຫັນຢູ່ນຳໂຕສັດ ກະດູກໂຕໝູນະ ເຫັນບໍ່? ໂດຍ. ຂໍ້ມັນຫັ້ນນະ ມັນເປັນອັນນັ້ນ ບ່ອນຂາວໆ ມືດໆ ຫັ້ນເດ້. ໂດຍ. ຢູ່ຂໍ້ມັນຫັ້ນນະ ມັນກະດູກໂຕເທິງໆ ຫັ້ນນະເນາະ ໂຕນັ້ນລະມັນເລີ່ມຫ້ຽນ. ອໍ ໂຕຂາວໆ ມືດໆ ຫັ້ນລະ ມັນເລີ່ມບາງເຂົ້າ. ໂດຍ. ເນາະ ແລ້ວມັນເລີ່ມຫ້ຽນ ເອີ້ນວ່າມັນຊິເລີ່ມເປັນຫົວເຂົ່າເສື່ອມແລ້ວເດ້ເນາະ ເປັນຫົວເຂົ່າເສື່ອມເດ້. ແຕ່ຂັ້ນສອງນີ້ອັນນັ້ນຢູ່ນີ້ ແຕ່ວ່າ ຄັນວ່າເຈົ້າປາດແລ້ວນະ ຍັງມີອາການເຈັບຄືດຽວນີ້ນະ. ໂດຍ. ເນາະ ຄືນັ່ງຍົງຍໍ ນັ່ງພັບແຜບ ຫຼືວ່ານັ້ນຍັງເຈັບຢູ່ ເຈັບຄັນຢູ່ນະ. ໂດຍ. ກໍອາດຈະມາສີດອັນນັ້ນເລືອດໃສ່ກໍໄດ້ເນາະ. ໂດຍ ສີດເກັດເລືອດ. ສີດເກັດເລືອດນະ ເຄີຍສີດບໍ່? ເຄີຍສີດເທື່ອໜຶ່ງ. ສີດຢູ່ໃສ? ສີດຢູ່ເມືອງໄທ. ສີດຢູ່ເມືອງໄທ. ໂດຍ. ເຂົາເອົາເລືອດເຮົາໄປປັ່ນ. ແມ່ນ ເນາະ ເອົາເລືອດໄປປັ່ນ. ແບບນັ້ນແຫຼະ ຕົວນັ້ນລະມັນຊິຊ່ວຍໄດ້. ໂດຍ. ມັນຊິຊ່ວຍອັນນັ້ນ ຕົວກະດູກອ່ອນຕົວນີ້ໄດ້. ໂດຍ. ເນາະ ແຕ່ຕົວມັນຂາດນີ້ຕ້ອງໄດ້ເຮັດໃໝ່ແຫຼະ. ໂດຍ. ຕົວເອັນມັນຂາດນີ້ຕ້ອງໄດ້ເຮັດແປງໃໝ່. ຂໍເວລາຫາເງິນອີກກ່ອນອ້າຍ. ໄດ້ ບໍ່ເປັນຫຍັງ. ໂດຍ ນະ. ໂດຍ. ໄດ້ ໄດ້ ບໍ່ເປັນຫຍັງ ແຕ່ວ່າໂຕນັ້ນ ຄັນວ່າມັນລຳບາກແທ້ນະ. ໂດຍ. ຄັນວ່າມັນເຈັບຄັນລຳບາກແທ້ນະ ອາດຈະມາສີດເກັດເລືອດກ່ອນກໍໄດ້ ບໍ່ເປັນຫຍັງ. ອໍ ເນາະ. ອັນແພງບໍ່ ອັນສີດເກັດເລືອດ? ການໃຊ້ຊີວິດປະຈຳວັນນັ້ນ ໂດຍ ປະມານ 500,000. ໂດຍ. ຕໍ່ເຂັມ. ໂດຍ. ແຕ່ຂ້ອຍຊິເຮັດສີ່ເຂັມ ສີ່ເທື່ອ. ໂດຍ. ອາທິດໜຶ່ງສອງເທື່ອ. ໂດຍ. ໄລຍະຫ່າງ 2 ອາທິດ. ໂດຍ. ເນາະ ຄັນເຈົ້າຊິເຮັດຕົວນີ້ກ່ອນກໍໄດ້. ໂດຍ ເຮັດເອົາຕົວນີ້ກ່ອນ. ຄັນເຈົ້າມັນມີຄວາມລຳບາກເວລາເຮົາເຄື່ອນໄຫວໄປມາ ຫຼືວ່ານັ່ງ ຫຼືວ່າຫຍັງຕ່າງໆນະ. ແມ່ນຫຼາຍ. ດຽວນີ້ເຈັບຄັນບໍ່? ອັນຄັນຄືໄມ້ສຽບເອັນສຽບນີ້ແຫຼະ. ຄັນຝົນຊິຕົກແລ້ວມັນຍຸບໆໆໆໆ. ໂອ້ ນອນກໍບໍ່ຢາກໄດ້ແມ່ນບໍ່? ບໍ່ໄດ້ ເຮົາຕ້ອງອາໄສກິນແຕ່ແກ້ປວດຊະ. ຄັນຊັ້ນຕ້ອງມາເຮັດຕົວນີ້ກ່ອນກໍໄດ້. ໂດຍ. ເລີ່ມເຮັດມື້ໃດນະ? ເຈົ້າເຮັດມື້ນີ້ກໍໄດ້ ແຕ່ຕ້ອງເຮັດຕອນທ່ຽງ. ໂດຍ. ເພາະວ່າຍັງຄາຄວາມເຈັບຢູ່ນີ້. ໂດຍ ເອົາເປັນຕອນທ່ຽງມື້ນີ້ເນາະ. ປະມານ 11 ໂມງເຄິ່ງ 12 ໂມງໄດ້. ໂດຍ ໂດຍ. ແຕ່ວ່າຢູ່ຊັ້ນສາມພຸ້ນນະ. ໂດຍ ໂດຍ. ແຕ່ຂ້ອຍຊິໃຫ້ເຈົ້າໄປສ່ອງໄຟກ່ອນເດີລະ ສ່ອງໄຟອັນນັ້ນໂຕທຳມະດານີ້ນະ ຢາກເບິ່ງວ່າຊ່ອງວ່າງຫົວເຂົ່າເຈົ້າມັນແຄບຫຼາຍໜ້ອຍສ່ຳໃດ. ອໍ. ເນາະ ຄັນວ່າມັນອັນນັ້ນ ເຮົາຢາກຮູ້. ໂດຍ. ຕື່ມຫັ້ນນະວ່າມັນເປັນຂັ້ນໃດແທ້ນະ. ໂດຍ. ເນາະ. ອັນສ່ອງໄຟນີ້ແພງເນາະ. ໂອ້ຍ ແສນປາຍນີ້. ໂດຍ ໂດຍ ໄປສ່ອງເລີຍເນາະ. ໂດຍ ດຽວເຮັດໄປສ່ອງກ່ອນ. ໂດຍ. ເຈົ້າສ່ອງແລ້ວ ເຈົ້າເອົາມາໃຫ້ຂ້ອຍເບິ່ງເດີ. ໂດຍ. ເອົາມາໃຫ້ຂ້ອຍເບິ່ງຕື່ມນະ ຕົວໃບອັນນີ້ ມື້ນັ້ນເຈົ້າຍັງບໍ່ໄດ້ໃບອັນນີ້ບໍ່? ແມ່ນແຫຼະ ມື້ນັ້ນຍັງບໍ່ໄດ້ ຫາກໍໄດ້ມາເອົາມື້ນີ້. ດຽວຊິທາໄປ. ໂດຍ. ແລ້ວຕົວນີ້ຮັກສາໄປເດ້ ຢ່າໃຫ້ເສຍເດ້. ໂດຍ. ເດີ. ໂອ້ ສູ້ຊິໄດ້ໃບນີ້ບໍ່ທຳມະດາເດ້. ໂດຍ. ໃຊ້ເວລາ ດຽວເປັນໃບສັ່ງສອນນະ ໄປສ່ອງຖ້າຢືນເດີ. ໂດຍ. ວ່າເຮົາຊິຮູ້ວ່າຊ່ອງວ່າງນັ້ນເດ້. ໂອ້ ຈະສີດດົນບໍ່ ມັນເລີ່ມເປັນແຕ່ດົນແລ້ວຕົວະ ຊັ້ນນະ ຈະສີດ. ເຮົາຫາກະສີດຫວ່າງເຮົາເປັນອັນນີ້ແຫຼະ. ວ່າ? ຫວ່າງລົດລົ້ມນີ້ແຫຼະ. ເອີ ຈະໄປກວດຢູ່ໄທ. ແມ່ນ. ແລ້ວເຂົາສີດໃຫ້? ສີດໃຫ້ ລອງເບິ່ງເຂັມໜຶ່ງ ແລ້ວ ເຂົາວ່າເປັນຫຍັງ? ເຂົາໄດ້ສ່ອງໄຟກ່ອນບໍ່? ເຂົາກໍວ່າບໍ່ ບໍ່ທັນໄດ້ສ່ອງ. ສີດເລີຍ. ບໍ່ທັນໄດ້ສ່ອງ ມີແຕ່ເຂົາມາຄຳເບິ່ງ. ມາຄຳເບິ່ງ ໂອ້ ເຂົາວ່າອີຫຍັງເກາະ ເຂົາເຮັດຄືເອັກໂຄນີ້ເດ້. ເຂົາ ໂອ້ ຂໍ້ເຂົ່າຢາກເສື່ອມ ແລ້ວກະເອັນຂາດແນ່ນອນເຂົາ. ແຕ່ວ່າເຮັດຢູ່ພຸ້ນມັນແພງເນາະ. ເຮົາບໍ່ມີເງິນ. ແລ້ວເພິ່ນກໍແນະນຳໃຫ້ເຮັດຢູ່ບ້ານເຈົ້າກໍໄດ້ ເພິ່ນວ່າ. ຫຼາຍຄົນຢູ່ ເຮັດຢູ່ໂຮງໝໍ 150 ຕຽງ ລາວວ່າ. ກໍເລີຍວ່າມາຫາທ່ານໝໍ ທ່ານໝໍສັ່ງເຮັດ MRI ໃຫ້. ເຈົ້າຈະໄປໂຮງໝໍໃດ? ໄປອຸດອນ. ໂຮງໝໍເອກອຸດອນຫວາ? ໂດຍ ແມ່ນລະ ເອກອຸດອນ. ຂອງເຂົາເບື້ອງໃດ? ເບື້ອງຂວາອ້າຍ. ໂດຍ. ແມ່ນລະ ແພງ ແພງຫຼາຍ. ມີສອງຢ່າງນີ້ ແຕ່ເຮັດຢູ່ເຮົານີ້ກໍຊິປະມານ 20 ປາຍ 30 ລ້ານແລ້ວນະ. ໂດຍ. ໂດຍສະເພາະເອັນນີ້ແຫຼະ ປາເອັນນີ້ແຫຼະ. ໂດຍ. ແຕ່ວ່າມັນກໍບໍ່ແມ່ນແນວດ່ວນເນາະ ແຕ່ວ່າຄືວ່າແຫຼະ ຈະຕ້ອງຫຼີກລ່ຽງ ໜຶ່ງແມ່ນນັ່ງຕ່ຳ ນັ່ງຍົງຍໍ ນັ່ງພັບແພບ ນີ້ກໍໃຫ້ຫຼີກລ່ຽງ. ໂດຍ. ເນາະ ເພື່ອປັດໄຈສ່ຽງທີ່ຊິໃຫ້ກະດູກອ່ອນມັນຫ້ຽນຫຼາຍຂຶ້ນເດ້. ໂດຍ. ເນາະ ບໍ່ໃຫ້ນັ່ງ ຕ້ອງໃຫ້ນັ່ງສູງກວ່ານີ້. ໂດຍ. ເນາະ ອັນໜຶ່ງ ອັນທີສອງມາກໍແມ່ນ ບໍ່ໃຫ້ໄປແລ່ນໄປເຕັ້ນໄປຫຍອກ ສິ່ງທີ່ມັນແພ້ຂອງເຂົາເຈົ້າ. ໂດຍ. ແລ້ວມັນກໍຊິໄຄຂຶ້ນເນາະ. ແຕ່ເລື່ອງປາດເອັນນັ້ນກໍປາດຢູ່ ແຕ່ວ່າມັນກໍບໍ່ເຖິງຂັ້ນວ່າມັນດ່ວນດອກ. ໂດຍ. ເນາະ ເຮົາພ້ອມແລ້ວຈັ່ງມາເຮັດ. ແຕ່ວ່າຄັນເຮົາບໍ່ເຮັດດົນໄປ ມັນກໍຫົວເຂົ່າມັນຫຼົມ. ໂດຍ. ຮູ້ສຶກຫຼົມຕົວນີ້. ແມ່ນແຫຼະ. ມັນຫຼົມຫຼາຍແລ້ວ ເຮັດໃຫ້ກະດູກເຮົາມັນຟູກັນຫຼາຍ. ໂດຍ. ຄັນເຮົາມັນຟູກັນຫຼາຍແລ້ວ ມັນກໍຫ້ຽນໄວຊີ້ນະ ເນາະ. ໂອ້ ຢູ່ພຸ້ນເຂົາເອົາເທົ່າໃດ ເຂົາສີດເກັດເລືອດເພິ່ນ? ຈັກ ທັງເຮັດເອັກໂຄ ທັງເກັດເລືອດເບິດ 2000 ບໍ? ອໍ. ອອກໄປເງິນວັນເກົ່າເນາະທ່ານໝໍ. ຈັ່ງກາຍດີກ່ອນ. ໂດຍ. ແລ້ວໄປຈ່າຍເງິນຢູ່ຊັ້ນໜຶ່ງນະ. ໂດຍ. ຊັ້ນທີສອງຢູ່ສູນພຸ້ນນະ. ໂດຍ. ແລະ ໄດ້ຜົນກວດ ໄດ້ຜົນກວດແລ້ວມາກ່ອນ. ໂດຍ. ກວດເອົາມາໃຫ້ເບິ່ງກ່ອນນະ. ເຮັດ MRI ແລ້ວ MRI ແລ້ວ ຜົນກວດອອກແລ້ວ MRI ແລະ ໝໍກໍໃຫ້ມາເຮັດສ່ອງໄຟຟ້າອີກ ກຳລັງມາລໍຖ້າຢູ່ຫ້ອງສ່ອງໄຟຟ້າ ລໍຖ້າຢູ່ຫ້ອງສ່ອງໄຟຟ້າ ວ່າຊິເປັນແນວໃດ. ມານັ່ງລໍຖ້າ ນັ່ງລໍຖ້າຢູ່ຫ້ອງສ່ອງໄຟຟ້າ. ເຈັບກໍຫຼາຍໆ ເພິ່ນກໍວ່າຢາກໃຫ້ຜ່າຕັດທິດໜ້າ ທັນບໍ່ ເພິ່ນວ່າ. ເຮົາກໍເລີຍຄອບເພິ່ນ ໂອ້ຍ ບໍ່ທັນແລ້ວ ວ່າບໍ່ມີເງິນມີຄຳນີ້ແຫຼະ ໃຫ້ໄປຊອກໄປຫາກ່ອນ. ເພິ່ນວ່າແລ້ວແຕ່ສະດວກ ຄັນເປັນໄປໄດ້ກໍຢາກໃຫ້ປິ່ນປົວໄວແດ່ ເພິ່ນວ່ານະ. ປະເຫິງໄປເຫິງໄປ ມັນແຮ່ງຊິເປັນອັນນັ້ນ ຊຶມເຊື້ອບໍ ເພິ່ນວ່າເປັນເຫິງໄປຫັ້ນນະ ເພິ່ນວ່າ. ເຮົາກໍເຮັດແນວໃດກໍສຸດແຕ່ຢາກປິ່ນຢາກປົວ ໃນໃຈແຮ່ງຢາກປົວມື້ນີ້ມື້ອື່ນແຫຼະ ມັນຫາກເຮັດແນວໃດ ເຮົາຍັງບໍ່ມີປັດໄຈ ເຮົາຕ້ອງໄປຫາຊອກຫາກ່ອນ ໄປຫາຮັບຈ້າງຮັບບາຍ ພໍໄດ້ເງິນເຕີບຕື່ມກັນ ເຮົາໄປຖ່າຍຢູທອກຢູທູບ ພໍໄດ້ເງິນຕື່ມກັນ ເງິນ 2-3,000 ໂດລາ ບໍ່ແມ່ນໜ້ອຍເດ້ເນາະ. ແຕ່ປັດຈຸບັນນີ້ເງິນ 100 ໂດລາຊິຕິດຖົງຍັງບໍ່ມີແລ້ວ ໝົດບຸນພໍ່ຕູ້ພໍ່ໄປແລ້ວ. ເຮົາກໍຊິເລີ່ມນັບໜຶ່ງໃໝ່ແລ້ວ ຊີວິດ ຄາດວ່າຊິມີແຕ່ຊີວິດຕົວເອງຜູ້ດຽວ ແມ່ເຖົ້າແດ່ ແມ່ແດ່ ເຮັດແນວໃດ ກໍຊິສູ້ເລີ່ມນັບໜຶ່ງໃໝ່ອີກ. ເຫັນບໍ່? ໂດຍ. ນີ້ມັນຈະແຄບຢູ່ນີ້. ໂອ້. ເຫັນບໍ່? ປົກກະຕິມັນຈະຫ່າງກວ່ານີ້ ຕົວນີ້ເຫັນບໍ່? ດ້ານນອກ ອັນນີ້ດ້ານໃນ ເຫັນບໍ່? ອໍ ແມ່ນ. ໂດຍ. ປະມານຂັ້ນສອງຫັ້ນແຫຼະ. ອໍ ກະດູກເສື່ອມເນາະ ຫົວເຂົ່າເສື່ອມຂັ້ນສອງ. ແມ່ນ ມັນມີນຳ ມັນມີຕົວນີ້ສົມທົບນຳ. ໂດຍ. ຄັນຈະຢາກສີດກໍຈັກໜ້ອຍພຸ້ນແຫຼະເດີ. ໂດຍ. ໄປຖ້າຂ້ອຍຢູ່ພຸ້ນນະ. ອໍ ຢູ່ຊັ້ນສາມພຸ້ນ. ໂດຍ ໂດຍ. ແລ້ວຂ້ອຍຊິຮອດໂມງຂ້ອຍໄປແລ້ວຂ້ອຍຊິເຮັດໃຫ້ເດີ. ໂດຍ. ມີແຕ່ມີຫຍັງລະໂທຫາອ້າຍເບີນີ້ເລີຍເນາະ. ແມ່ນໆ ເບີນັ້ນໂຕໂທຫາຂ້ອຍເມື່ອກີ້. ໂດຍ. ແຊັດຫາກໍໄດ້. ໂດຍ ໂດຍ ວັອດແອັບກໍໄດ້ເນາະ. ແມ່ນໆໆ ເພາະວ່າຄັນເວົ້ານັ້ນມັນຊິ ບາງເທື່ອຈະໂທຫາບໍ່ຮັບ ຂ້ອຍຄາເດ້. ໂດຍ. ແລ້ວແຊັດຫາໄວ້. ເຮົາຢາກເວົ້າ ສົມມຸດວ່າເຮົາຂໍເປັນທິດໜ້າຊະ ເຮົາຈະມາສີດ. ບໍ່ເປັນຫຍັງ ເຮົາຢາກລົງມາບວດສາກ່ອນ ໃຫ້ມັນສະບາຍໃຈສາກ່ອນ. ໄດ້ໆ ບໍ່ເປັນຫຍັງ. ເຮົາຢາກລົງມາຈຳສິນຈັກທິດໜຶ່ງ ເຮົາຂຶ້ນມາເຮົາຊິມາສິນ. ໄດ້. ໂດຍ. ແຕ່ຊິມາຕອນນັດກ່ອນ. ໂດຍ. ໂດຍ. ແຕ່ວ່າອັນນັ້ນ ມື້ນັ້ນມື້ນີ້ຊີ້ນະ ວ່າມື້ນັ້ນມື້ນີ້ຂ້ອຍຊິໄປເຮັດ ອັນເຮົາສີດທິດລະເທື່ອບໍ່ອ້າຍ ຫຼືວ່າ 2 ອາທິດເທື່ອໜຶ່ງ. ໂອ້ 2 ອາທິດເທື່ອໜຶ່ງ. ໂດຍ. ເອົາວັນເສົາວັນອາທິດກໍໄດ້. ໂດຍ ວັນເສົາວັນອາທິດ. ຄັນວ່າເອົາອອກໃຫ້. ໂດຍ ໂດຍ ອ້າຍ ເຮົາມີຫຍັງເຮົາອັນນັ້ນ ເຈົ້າ. ຂອບໃຈ ຂອບໃຈຫຼາຍໆ ດີແນ່. ໂດຍ ເຮົາຊິເຊັກວ່າສີດເຂົ້າໄວ້ໜ້ອຍເນາະ ຈັ່ງຈື່ ທ່ານໝໍຈັ່ງຈື່. ໃສ່ຊື່ທ່ານໝໍເປັນສະຫງວນກໍໄດ້. ໂດຍ ໂດຍ. ແລ້ວຈະແທັກມາໄວ້ກໍໄດ້. ໂດຍ ໂດຍ. ຂ້ອຍກໍຊິເຊບຊື່ເຈົ້າໄວ້. ໂດຍ ຂອບອົກຂອບໃຈຫຼາຍທ່ານໝໍ. ໂດຍ ເພາະວ່າເພິ່ນກໍຫາກະເສຍໃໝ່ແດ່ ເຮົາກໍຍັງທຳໃຈບໍ່ໄດ້ນະ. ກໍຢາກເມືອບວດສາກ່ອນຈັກທິດຈັກໃດ ພໍມີແຮງໃນໃຈຈັ່ງຊິມາປົວ. ໄດ້ ໄດ້. ໂດຍ ຂອບອົກຂອບໃຈ. ເອົາ ຕາມໃຈເດີ. ໂດຍ ໂດຍ. ໂດຍ ນີ້ເດີ FC ເອີຍ ນີ້ເດ້ ຜົນກວດສ່ອງໄຟຟ້າກໍອອກມາແລ້ວ ອັນເດ້ ນີ້ເດ້ ລືມ ເປັນສາມຢ່າງເຮົານະ ໜຶ່ງ ເອັນໄຂວ້ຫົວເຂົ່າຂາດ ສອງ ແລະ ເພດານຫົວເຂົ່າກໍຂາດ ເພິ່ນວ່າ ສາມ ແລະ ແມ່ນອັນຫົວເຂົ່າເສື່ອມ ກະດູກອ່ອນກຳລັງເປັນຂັ້ນ 2 ເພິ່ນວ່າ ຄັນແມ່ນວ່າຊິປົວນຳເພິ່ນ ແມ່ນສີດເກັດເລືອດໃຫ້ເຂັມໜຶ່ງ 500,000 ຖ້າຊິຜ່າຕັດຫຍິບເອັນນັ້ນແມ່ນວ່າເປັນເງິນເຮົາຫັ້ນ 60 ລ້ານ ຖ້າເປັນເງິນໂດລານະແມ່ນເປັນ 3,000 ໂດລາ. ແຕ່ວ່າແຕ່ເກົ່າເຮົາກໍວ່າຊິປົວເນາະ ບັດນີ້ພໍ່ຕູ້ພໍເປັນອັນນີ້ກ່ອນ. ແຕ່ເຮົາກໍບໍ່ມີອັນເງິນຊິປິ່ນປົວ ຄັນວ່າປົວບໍ່ເປັນອັນນີ້ ເຮົາກໍຊິໄດ້ປິ່ນໄດ້ປົວຢູ່. ບັດນີ້ເພິ່ນມາເປັນອັນນີ້ ເຮົາກໍບໍ່ມີແຮງແຫຼະ ຄື FC ຮູ້ນຳກັນຫັ້ນແຫຼະວ່າ ເຮົາກໍຍັງມີໜ້າທີ່ເນາະ ຍັງມີຜູ້ເຖົ້າຕ້ອງເບິ່ງຕ້ອງແຍງ ແລ້ວກໍຕົວເອງກໍແຂ້ງບໍ່ຊາ ຂາບໍ່ເກິ່ງ ແລ້ວກໍຊິບໍ່ໄດ້ປິ່ນປົວຕົວເອງ. ກໍມີແຕ່ຊິພະຍາຍາມຫາຮັບຈ້າງຮັບບາຍ ຖ້າພໍ່ແມ່ FC ຜູ້ໃດມາປະເທດລາວ ຢາກອັນນ່າ ເຮົາໄປເຮັດວຽກໃຫ້ກໍເອີ້ນເຮົາໄດ້ເດີ. ແລ້ວກໍເຮົາກໍຊິພະຍາຍາມຖ່າຍ YouTube ນີ້ແຫຼະ ອາໄສຊ່ອງທາງເງິນ YouTube ນີ້ແຫຼະ ໄດ້ເດືອນລະ 100 200 ກໍພໍໄດ້ເຕີໄດ້ຕື່ມເສີມຊ້ຳ ຈົນເງິນຄົບຊິໄດ້ປົວເຮົາເອງ. ເປັນເງິນໂດລາກໍ 3,000 ຖ້າເປັນເງິນເຮົາກໍ 60 ລ້ານ. ເຮົາກໍຊິພະຍາຍາມເກັບທ້ອນໂຮມ ຈົນກວ່າຈັ່ງຈົບ ຈັ່ງຊິໄດ້ປົວຕົວເອງ. ຊ່ວງໄລຍະນີ້ເຮົາກໍຊິພະຍາຍາມ ຝືນເຈັບກໍຕ້ອງໄດ້ໄປ ເພາະວ່າເຮົາຕ້ອງໄດ້ມີຜູ້ ຕ້ອງໄດ້ເທກແຄແມ່ເຖົ້າໃຫຍ່ເນາະ ຄືຮູ້ນຳກັນນັ້ນແຫຼະ ມີຜູ້ເຖົ້າ ເຮົາກໍເຮັດໄດ້ ເຈັບເປັນກໍຕ້ອງໄດ້ບືນໄປ. ສະນັ້ນເຮົາກໍຂອບອົກຂອບໃຈ FC ເບິດທຸກຜູ້ທຸກຄົນເດີ ທີ່ຕິດຕາມເຮົາມາໂດຍຕະຫຼອດ ທີ່ຊ່ວຍເຫຼືອເຮົາມາຕະຫຼອດ. ຂອບອົກຂອບໃຈຫຼາຍໆ. ນີ້ເຮົາກໍມາປົວຢູ່ໂຮງໝໍ 150 ຕຽງ. ວັນນີ້ເຮົາພົບໝໍແລ້ວ ແລ້ວໝໍກໍວ່າຄັນເປັນໄປໄດ້ກໍຢາກໃຫ້ຜ່າຕັດທິດໜ້າ. ເຮົາກໍເລີຍບອກເພິ່ນວ່າເຮົາຫັ້ນຍັງບໍ່ພ້ອມທ່ານໝໍເອີຍ ຜົວກໍຫາກະເສຍໃໝ່ແດ່ ຫາກະບໍ່ໄດ້ຮອດທິດຊ້ຳ ຜົວເສຍ ເຮົາກະຂໍເຍີ້ນເວລາໄປໄດ້ບໍ່? ໝໍກໍ ເອີ ແລ້ວແຕ່ຄວາມສະດວກຂອງເຈົ້າ ເຈົ້າພ້ອມມື້ໃດກໍຈັ່ງນັດໝໍໃໝ່ອີກ. ເພິ່ນວ່າບໍ່ເປັນຫຍັງເດີ ໃຫ້ຕັ້ງອົກຕັ້ງໃຈໃຫ້ສູ້ຕໍ່ໄປ ເພິ່ນກໍວ່າແນວນີ້ແຫຼະ. ໂດຍ ຂອບອົກຂອບໃຈຫຼາຍໆ ເບິດທຸກຜູ້ທຸກຄົນ ພໍ່ແມ່ປ້າລຸງອາວອາ FC ເບິດທຸກຜູ້ທຸກຄົນ.